ມີຄອມເມັນໜຶ່ງເນາະ ເພິ່ນບອກວ່າເຮັດແຕ່ໃຫ້ຜົວກິນ ບໍ່ເຮັດໃຫ້ພໍ່ແມ່ກິນ ແຕ່ວ່າບໍ່ໄດ້ເວົ້າຄຳສຸພາບແບບນີ້ເນາະ ໃຊ້ຄຳວ່າສະລະແອ ດໍເດັກ ກໍໄກ່ ແນ່ນອນວ່າບໍ່ໄດ້ໄປດ່າກັບ ແຕ່ຕອບໄປປະມານວ່າແບ່ງໃຫ້ກິນຢູ່ ແຕ່ວ່າບໍ່ໄດ້ຖ່າຍ. ມື້ນີ້ກໍເລີຍຊິມາຖ່າຍໃຫ້ເບິ່ງຊະ. ມື້ນີ້ກໍຊື້ຊີ້ນງົວອອກມານາພູດໜຶ່ງເນາະ ອັນນີ້ເພິ່ນຂ້າງົວແລ້ວແບ່ງເປັນພູດໆຫັ້ນນະທຸກຄົນ. ຢູ່ນາມັນບໍ່ມີຕູ້ເຢັນເນາະ ແຕ່ວ່າຊິມາເຮັດລາບເຮັດຕົ້ມ ແລ້ວກໍເຮັດແຫ້ງໄວ້ກິນ. ດ້ວຍຄວາມທີ່ວ່າເຮົາກໍມີຄອບຄົວແລ້ວ ບອກເລີຍວ່າເວລາຊື້ຫຍັງມານະ ແບ່ງໃຫ້ພໍ່ໃຫ້ແມ່ກິນຕະຫຼອດ. ເລື່ອງຂອງກິນ ເລື່ອງເງິນ ເລື່ອງຫຍັງບໍ່ເຄີຍຂີ້ຖີ່ ແຕ່ວ່າໃຫ້ມັນຢູ່ໃນງົບ ແລະເຮົາແລະພໍ່ກັບແມ່ກໍບໍ່ໄດ້ຢູ່ເຮືອນດຽວກັນ ເວລາເຮັດກິນກໍເລີຍບໍ່ໄດ້ກິນນຳກັນ ແລະບາງເທື່ອເຮົາກໍເຮັດຫຼາຍໆ ເຮັດເຜື່ອຫັ້ນນະ ແລ້ວກໍແບ່ງໄປ. ອີກຢ່າງເຮົາມີລູກ ເຮົາມີສາມີແລ້ວ ເຮົາກໍຕ້ອງເຮັດໃຫ້ລູກໃຫ້ສາມີກິນ ຊີ້ລະບໍ່? ບາງເທື່ອມີໂອກາດເຮົາກໍມາເຮັດໃຫ້ເພິ່ນກິນຢູ່. ຄັນຊິໃຫ້ເຮົາທ່ຽວໄປທ່ຽວມາທຸກມື້ ມັນກໍບໍ່ມີເວລາເຮັດຫຍັງແລ້ວ ເບິດເດືອນເບິດປີນີ້. ຄັນເປັນແບບນັ້ນກໍຈັກຊິເອົາຜົວເຮັດຫຍັງ. ແລະກໍເຮົາເລືອກທີ່ຈະຢູ່ຄົນລະເຮືອນ ກໍເພາະວ່າເຮົາບໍ່ຢາກມີບັນຫາຄອບຄົວ ເພາະວ່າທຸກຄົນບໍ່ແມ່ນເປັນຄົນບໍ່ດີ ແຕ່ວ່າເວລາຢູ່ນຳກັນຫຼາຍຄົນນະ ມັນກໍຊິມີຫຼາຍເລື່ອງ ເພາະວ່າມັກບໍ່ຄືກັນ ແລະກໍໃຊ້ຊີວິດບໍ່ຄືກັນ. ຍິ່ງສາມີເປັນຄົນກຸງເທບ ເຮົາກໍຢ້ານລາວອຶດອັດໃຈແດ່ ແລະເວລາຊິເຮັດຫຍັງໃຫ້ໃຜກໍມີຂອບເຂດ ເຊັ່ນເວລາຈະໃຫ້ເງິນພໍ່ເງິນແມ່ ຈະຊ່ວຍເຫຼືອຄົນອື່ນ ເລື່ອງເງິນເລື່ອງຫຍັງກໍຢ່າ ເພາະວ່າເຮົາກັບສາມີເຮັດວຽກນຳກັນ ແລ້ວກໍຫາເງິນນຳກັນ ແລະກໍໃຊ້ກະເປົາຖົງດຽວກັນ. ເພາະສະນັ້ນເວລາໃຊ້ເງິນ ຊິໃຊ້ຊິຈ່າຍຫຍັງນີ້ ຖາມສາມີຕະຫຼອດ ເວລາຈ່າຍຫຍັງນີ້ຮັບຮູ້ນຳກັນເບິດ. ເພາະສະນັ້ນເຮົາຊິໃຫ້ພໍ່ແມ່ຊິໃຊ້ຊິຈ່າຍຫຍັງຕາມໃຈເຮົາ ຄືຕອນຍັງໂສດຫັ້ນບໍ່ໄດ້. ພໍ່ແມ່ເຮົາກໍຈົນຢູ່ແລ້ວເນາະ ແຕ່ວ່າໃຫ້ຫຼາຍກໍຢ້ານສາມີນ້ອຍໃຈ ແຕ່ວ່າເຮົາກໍຕ້ອງໃຫ້ພໍ່ແມ່ນຳ ເພາະເພິ່ນເປັນຄົນລ້ຽງດູເຮົາມາ. ເຖິງຊິໃຫ້ເພິ່ນຫຼາຍສ່ຳໃດ ຊາດນີ້ກໍຊົດໃຊ້ບຸນຄຸນບໍ່ເບິດ ແຕ່ວ່າໃຫ້ຫຼາຍກໍເບິດໄວອີກໄດ໋. ສ່ວນຫຼາຍມີແຕ່ວ່າຢາກໄດ້ຫຍັງແລ້ວຊື້ໃຫ້ ແລ້ວກໍໃຫ້ໃຊ້ແດ່ເນາະ ສ່ວນເພິ່ນຊິໃຊ້ຫຍັງກໍແລ້ວແຕ່ເພິ່ນ ໃຫ້ໄປແລ້ວ ແລ້ວກໍບໍ່ຄິດທີ່ຈະແບບຈຸກຈິກຈູ້ຈີ້ ວ່າແບບຊິຫ້າມເຮັດຈັ່ງຊັ້ນເຮັດຈັ່ງຊີ້ໃຫ້ຄົນນັ້ນຄົນນີ້ຊີ້ນະ ແລ້ວແຕ່ເພິ່ນເລີຍ. ແລ້ວກໍບໍ່ໄດ້ໃຫ້ຫຼາຍດອກທຸກຄົນເອີຍ ບໍ່ໃຫ້ເດືອດຮ້ອນໂຕເອງນີ້ແຫຼະເນາະ. ອໍ ແລ້ວກໍສ່ວນຫຼາຍຊິໃຫ້ປະມານວ່າ ຈ້າງກ່ຽວເຂົ້າບໍ່ຈັ່ງຊີ້ ກໍຊິຈ້າງໃຫ້ ຈ້າງດຳນາບໍ່ ຈ້າງໃຫ້ຈັ່ງຊີ້ ຈ້າງຄົນໄຖນາບໍ່ຈັ່ງຊີ້ນະ. ເລື່ອງເງິນເລື່ອງຄຳນີ້ເປັນເລື່ອງລະອຽດອ່ອນທຸກຄົນເອີຍ ແລ້ວກໍຄົນລອບໆຂ້າງລອບໆຕົວກໍຄືກັນ ບໍ່ຢາກໃຫ້ໃຜແບບນ້ອຍໃຈເລີຍ. ແຕ່ເຮົາກໍບໍ່ໄດ້ຄິດຫຼາຍ ແລ້ວກໍອຸກໃຈປານນັ້ນດອກທຸກຄົນ ເພາະວ່າເຮົາຈະຈັດລະດັບຄວາມສຳຄັນຂອງແຕ່ລະຄົນ ເຮົາຈະໃຫ້ຄວາມສຳຄັນກັບໂຕເອງເປັນອັນດັບໜຶ່ງ ຕໍ່ມາກໍຄືຄອບຄົວ ຕໍ່ມາກໍຄືໝູ່ຄູ່ ແລ້ວກໍພີ່ນ້ອງຍາດໆ. ພໍຈັດລະດັບຄວາມສຳຄັນແບບນີ້ ມັນກໍເລີຍເຮັດໃຫ້ທຸກຢ່າງດີ ເພາະເຮົາຈະເຮັດໃຫ້ໂຕເອງສະບາຍໃຈທີ່ສຸດ ແລ້ວກໍເລືອກວິທີທີ່ດີທີ່ສຸດໃຫ້ໂຕເອງກ່ອນ. ແຕ່ກໍບໍ່ແມ່ນວ່າຊິໄປທຳຮ້າຍຄົນອື່ນດອກ ໂຕເອງສະບາຍໃຈທີ່ສຸດກໍຄືໂຕເອງສະບາຍໃຈ ແລ້ວກໍຄົນອື່ນສະບາຍໃຈນຳ. ຖ້າເລືອກສິ່ງທີ່ໂຕເອງສະບາຍໃຈທີ່ສຸດຢ່າງດຽວ ແຕ່ວ່າຄົນອື່ນບໍ່ສະບາຍໃຈ ອັນນັ້ນເຮົາກໍບໍ່ສະບາຍໃຈຄືກັນ. ເຊັ່ນ ເຮົາຕັດສິນໃຈເຮັດເຮືອນ ເຮົາຕັດສິນໃຈມາຢູ່ລາວ ອັນນີ້ກໍເປັນວິທີທີ່ສະບາຍໃຈທີ່ສຸດຂອງເຮົາ ເພາະວ່າຢ່າງທີ່ເຄີຍບອກໄປເລີຍ ກ່ອນຈະເອົາຜົວຍັງບໍ່ທັນໄດ້ເຮັດສິ່ງທີ່ຢາກເຮັດເລີຍ ກໍຄືຢາກເຮັດນັ້ນເຮັດນີ້ໃຫ້ພໍ່ແມ່ກ່ອນ ເພາະວ່າກ່ອນຊິເອົາຜົວກໍບໍ່ຄ່ອຍມີເງິນເນາະ ແລ້ວກໍພໍເລີ່ມຫາເງິນໄດ້ກໍມີສາມີຊະຊີ້ນະ. ແລ້ວກໍເຫດຜົນຫຼັກກໍຄືນ້ອງເຊີຄືເກົ່າຫັ້ນແຫຼະ ແລ້ວກໍຫຼາຍໆເຫດຜົນມາຍິບມາຍ່ອຍເນາະ. ແລ້ວກໍເວລາຕັດສິນໃຈຫຍັງໄປນີ້ເນາະ ບໍ່ເຄີຍເສຍໃຈ ເພາະວ່າຕອນທີ່ເຮົາຕັດສິນໃຈ ເຮົາກໍຄິດວ່າເຮົາຄິດຖືກ ແລ້ວກໍດີທີ່ສຸດແລ້ວ. ເຖິງແມ້ເຮົາຊິຕັດສິນໃຈຜິດບໍ່ ຢ່າງນ້ອຍເຮົາກໍໄດ້ເຮັດ. ຄັນຄິດຢາກເຮັດແລ້ວບໍ່ໄດ້ເຮັດນີ້ຕິ ເສຍໃຈກວ່າ. ປົກກະຕິນີ້ເຮົາຊິເປັນຄົນໃຈຮ້ອນຢູ່ແລ້ວເນາະທຸກຄົນ ແຕ່ວ່າຖ້າໄດ້ ອັນໃດຖ້າໄດ້ກໍຖ້າໄດ້ຫັ້ນແຫຼະເນາະ ອັນໃດຖ້າບໍ່ໄດ້ກໍລົງມືເຮັດເລີຍ. ບາງເທື່ອກໍມົວແຕ່ຖ້າ ເອົາໄປເອົາມາບໍ່ໄດ້ເຮັດຊະຊັ້ນນະ. ຊັ້ນແຫຼະທຸກຄົນ ນີ້ກໍຄືຊີວິດຂອງເຮົາ. ສ່ວນຊີວິດຂອງຄົນອື່ນກໍຢາກໃຫ້ມັນດີເບິດຫັ້ນແຫຼະເນາະ ໂລກຈະໄດ້ໜ້າຢູ່ ແລ້ວກໍເຕັມໄປດ້ວຍຄວາມສຸກ. ເວົ້າແລ້ວກໍໄປ.